ສະບາຍດີທຸກຄົນ, ມື້ນີ້ເຮົາກໍຊິໄປກິນໝູກະທະ. ມື້ນີ້ເປັນວັນຢຸດຂອງພວກເຮົາ, ໄປກິນຮ້ານເກົ່າຮ້ານເດີມ, ໄປກັບນ້ອງໜູແດງສາວລາວ. ມື້ນີ້ເປັນວັນຢຸດຂອງພວກເຮົາມື້ນີ້. ຕອນນີ້ກຳລັງຍ່າງໄປຖ້າລົດຢູ່ໜ້າປາກຊອຍ. ຢືນຖ້າລົດບັກດົນໆ. ຢືນຖ້າລົດມັນເປັນຊົ່ວໂມງ ແຕ່ຍັງບໍ່ມາລົດ. ຖ້າໝູ່ມາອີກສອງຄົນ. ກຳລັງຊິມາໝູ່. ຕອນແລງບັນຍາກາດດີດີ, ຕອນແລງລົດກໍຫຼາຍ. ໄປຢືນກຽກກັບສາວໄຟຄົນດຽວພຸ້ນ. ຕອນນີ້ໝູ່ຂອງເຮົາກໍມາແລ້ວສອງຄົນ, ສອງຜົວເມຍພຸ້ນ. ແລະແລ້ວເຮົາກໍໄດ້ມາຮອດຮ້ານ ແລ້ວກໍໄດ້ບັດລໍຄິວ, ຄິວທີ 27 ເພື່ອຊິໄດ້ກິນ. ພີ່ນ້ອງເອີຍ ຖ້າຄົນບັກຫຼາຍໜຶ່ງ, ມາຖືກວັນຢຸດ. ນັ່ງຖ້າຄິວນີ້ກໍຈົນເປັນຊົ່ວໂມງລະ ເພື່ອຊິໄດ້ເຂົ້າ. ບັນຍາກາດໃນໜ້າຮ້ານເພິ່ນນີ້ດີດີ. ຕອນນີ້ກໍຮອດຄິວຂອງເຮົາແລ້ວ. ກຳລັງຍ່າງເຂົ້າໄປທີ່ໂຕະ. ແປັບ ຄົນໃນຮ້ານນີ້ໂຄດຫຼາຍເລີຍທຸກຄົນເອີຍ, ແໜ້ນເລີຍ. ຕອນນີ້ສອງຜົວເມຍເຈົ້າເພິ່ນກໍກິນເອົາກິນເອົາແລ້ວ ບໍ່ໄດ້ສົນເລີຍ. ອາຫານມາເຕັມໂຕະ, ກຸ້ງນີ້ກໍຫຼາຍທຸກຄົນເອີຍ, ມັນເປັນບຸບເຟ ຕັກໄດ້ບໍ່ອັ້ນ. ມີທັງກຸ້ງ ມີທັງໝຶກ, ອາຫານທະເລນີ້ຫຼາກຫຼາຍເລີຍ. ມີທັງເຕົາປີ້ງ ແລ້ວກໍເປັນເຕົາຍ່າງ.